ຢູ່ນີ້ກໍແຫ່ຫວາ? ແມ່ນ ຢູ່ນີ້ ແຫ່ແລ້ວລະຫວາ? ແລ້ວລະ ແຫ່ມື້ນີ້ນີ້ແຫຼະ ແຕ່ເຊົ້າພຸ້ນແມ່ນບໍ່? ແຫ່ ນາງສັງຂານ ແຖວ 9 ໂມງນີ້ແຫຼະ ເສັ້ນນີ້ແຫຼະ. ອໍ ມັນກໍ ເຂົາກໍໃສ່ໂກໂບງແບບອັນນັ້ນເດ້ ເຂົາບອກອັນນັ້ນເດ້ ເດ້ ເດ້ ມັນຈັບຢູ່ນີ້. ຍິງໂລດ ຍິງໂລດ ໂອ້ຍ ບໍ່ຖືກ. ໂອ້ ເຢ້. ວ່າສົ່ງດາວກໍຕາມກັນເນາະ ເພິ່ນກໍຖືເອົາ ມື້ອື່ນເນາະ ຄົນມາສົງພາຫຼາຍ. ບ້ານໃດຄົນໄປຫຼາຍ ບ້ານໃດກໍຢູ່ສີສະເກດ ແຖວນີ້ແຫຼະ ແຕ່ນີ້ໄປແລ້ວຄົນໄປຫຼາຍ ລົງໄປຮອດວັດສີເມືອງ ແລ້ວຊິໄປສູດນ້ຳກ່ອນ ແລ້ວຊິໄປສົງພາ. ສົງພາໃສ່ກໍໄດ້ ກໍໄດ້. ສາກໃຫຍ່ເຕີບເດ້ຂອງພະແກ້ວ. ໃຊ່ ໂອ້. ອັນຕະລາຍເດັກນ້ອຍຂັບລົດນະ ເຫັນບໍ່ ຊ້ອນກັນ ຊ້ອນສາມພຸ້ນນະ. ວ່າຈະເກັ່ງເລີຍ. ສາມ ພຸ້ນນະ ຜູ້ຍິງນະໄປຊ້ອນນຳເຂົາ. ປຽກເດ້ ຕົວນີ້ເດ້ ກໍຈະເຮັດໃໝ່ນະ ນີ້ເດ້ ຫຼັກເມືອງ ເຂົາເຈົ້າແປງທາງ ແລ້ວເຂົາເຈົ້າຂຸດເຈີຫຼັກເມືອງ ແລ້ວເຂົາເຈົ້າກໍເລີຍຍ້າຍຫຼັກເມືອງມາຢູ່ນີ້ ອ່າຮະ ແຕ່ກີ້ທາງມັນບໍ່ໄດ້ເປັນແນວນັ້ນ ທາງມັນຊື່ເຈັດເລີຍ. ແລ້ວບັດນີ້ເຂົາເຈົ້າແປງທາງ ແລ້ວເຂົາຂຸດເຈີຫຼັກເມືອງ ແລ້ວເຂົາເຈົ້າມາອັນນັ້ນ ຕັ້ງສິມໃໝ່ຫຼັກເມືອງຢູ່ຫັ້ນ ແຕ່ຄົນກໍຍັງໄປວັດສີເມືອງຄືເກົ່າ. ເພາະວ່າ ເຂົາເຈົ້າດຶງມານີ້ ແຕ່ຫຼັກເມືອງແທ້ໆແມ່ນໂຕນັ້ນວ່າຊັ້ນ. ແຕ່ວັດສີເມືອງເຮົາຊິມາສູດຫົດນ້ຳຢູ່ນີ້ ແຕ່ຊອກໝ່ອງຈອດລົດກ່ອນເນາະ. ໄດ້ບໍ່? ເຂົ້າໄປຈອດໄດ້ບໍ່? ໄປຈອດໝ່ອງ ພໍດີມີໝ່ອງຈອດໄດ້ສອງໝ່ອງ. ບັດອອກໄດ້ລະ. ໄປໄດ້ແລ້ວ ກິນມາໄດ້ເລີຍ. ໂອ້ ເຈັບ. ອ້າວ ຖ້ວຍນ້ອຍຈົມແລ້ວຫວາ ໄອ້ເລີບ. ສູດລົດນ້ຳກ່ອນບໍ່? ສູດລົດນ້ຳກ່ອນ. ໄປສູດລົດນ້ຳ. ອັນນີ້ຢູ່ວັດສີເມືອງ ກຳລັງຊິໄປສູດລົດນ້ຳ ສູດລົດນ້ຳ ອັນນ່າ ເອົາພອນປີໃໝ່. ບາງຄົນເຂົ້າໃຈວ່າຢ້ານບໍ່ໄດ້ບຸນວ່າຊັ້ນ ເລີຍວ່າກັບຄືນກໍມີນະ. ກໍອັນນີ້ມັນເຮົາໄວ້ສົງ ທີ່ຈິງເຮົາບໍ່ກັບຄືນກໍໄດ້ ເຂົ້າມາໂລດ ໄດ້ຍິນແຮງ ໄປສູດລົດນ້ຳກ່ອນ ໄດ້ບຸນ. ຫາພັດລົມມາເປີດໃຫ້ແມ່ໃຫຍ່. ມື້ນີ້ ໄປເອົາພັດລົມມາແດ່ເດີ ພັດລົມໃຫຍ່ ເອົາມາເປີດ ມື້ທີ 1 ມື້ທຳອິດ ມັນຄົນກໍເລີຍບໍ່ຫຼາຍ ປົກກະຕິຄົນຊິຫຼາຍກວ່ານີ້. ຄັນຮ້ອນຫຼາຍອອກໄປຢືນແດ່ເດີ ອາຈານພອນເພິ່ນເປີດວາວນ້ຳປິງໆຢູ່ນະ ຕໍ່ໜ້າພະລາມ ຕໍ່ໜ້າພະລາມ. ຮະ ໄດ້ສົ່ງແລ້ວໄໝ? ກິນບໍ່ແມ່ໃຫຍ່ ໄປອາບນ້ຳກິນເຈ້ຍ ແລ້ວກໍມານັ່ງລົງ ເຢັນແທ້. ໄປສົ່ງພະ ໄປສົ່ງນ້ຳກິນມາສົ່ງ. ເພິ່ນວ່າມັນຮ້ອນ. ມາຫົດມາສົດ ຖ່າຍຮູບໃຫ້ນະ. ຮະ? ແມ່ເຖົ້ານັ້ນນະ ປະກາດຢູ່ ເອົາອັນຕັກນ້ຳໃສ່ພາດນະ ຖ່າຍຮູບ. ເອີ ເອີ ວ່າຫົດໃຫ້ຄົວ ບໍ່ຊິໄດ້ຍິນນະ ຂໍໂອກາດໃຫ້ຫົດໃຫ້ແມ່ ຕ້ອງປະທາດຊາຍປີນີ້ ເຮັດງາມເລີຍ ສຸດຍອດ ປະທາດຊາຍ ເດ້ ນາງສັງຂານນະ ຂອງປີນີ້ນະ ໃໝ່ໆ ໝາດໆ ເລີຍ 14 ເດືອນ 4 ມື້ເຊົ້ານີ້ເນາະ ສູນຫົດນ້ຳ ສູນຫົດນ້ຳ ໄປນັ່ງເບິ່ງຮົ່ມ. ຄົນບໍ່ຫຼາຍ ເກັບເບະບາະໄດ້ຢູ່ໃນ. ໂອ້ ມື້ໜ້ານີ້ຄ່ອຍມາກໍໄດ້ ແລ້ວບຸນຈັ່ງມາເນາະ. ເອີ ແລ້ວສົ່ງຢູ່ນີ້ກ່ອນ ແລ້ວຈຶ່ງຄ່ອຍເຂົ້າໄປໃນ. ແລ້ວໄປຊື້ນ້ຳສົ້ມຜັກ. ເບິ່ງຊິຖ່າຍຮູບຕອນສົ່ງໃຫ້ເດີ. ດຽວ ດຽວ ດຽວ. ຈັບ ຈັບ ໂອ້ຍ. ໄອ້ເລຍ ຫິ້ວເລີຍແມ່ ມາ ອັນນັ້ນ ອັນໂຟນມານີ້ ຊິຈັບໃຫ້ ໂຟນມານີ້ ຊິຈັບ. ເອົາກ້ອງໃສ່ຖົງສົ່ງໄວ້. ໄປໃສ ຕູ້ໄປສະນີສົ່ງບຸນ ຕູ້ໄປສະນີສົ່ງບຸນ. ສາທຸ ປີໃໝ່ຟ້າໃໝ່ ຂໍໃຫ້ຫາຍທຸກຫາຍໂສກ ມີແຕ່ຄວາມສຸກຄວາມຈະເລີນ. ຕູ້ໄປສະນີສົ່ງບຸນ. ໂອ້ ສົ່ງບຸນໝາຍຄວາມ ໝາຍຄວາມວ່າເຮົາປ້ອນເງິນໃສ່ ແລ້ວກໍສົ່ງອຸທິດໃຫ້ໃຜ ເຈົ້າທີ່ເຈົ້າທາງ ພະແມ່ທໍລະນີ. ຄັກເລີຍເນາະ ຕູ້ໄປສະນີສົ່ງບຸນ. ມີຄົນມາຖວາຍກະເປົາເລີຍ. ແມ່ນແລ້ວ ມີຄົນເດ້ ມີຄົນມາຖວາຍກະເປົາ. ອັນນີ້ຂອງແທ້ມັນ ເງິນປຽກ. ສາທຸ ປີໃໝ່ຟ້າໃໝ່ ຫາຍ ອຸ້ຍ ຫາຍທຸກຫາຍໂສກ ມີແຕ່ຄວາມສຸກຄວາມຈະເລີນ. ຕ້ອງການນ້ຳບໍ່ແມ່ນບໍ່? ສະຕາຍເດ້ ຄັນມຶງເຈົ້າ. ບັນຍາກາດງຽບ ແຕ່ວ່າຜູ້ມານຳຫຼັງ ບໍ່ໄດ້ຍິນເພິ່ນວ່າແນວໃດ ເພິ່ນແລ້ວແລ້ວບໍ່? ເອົາ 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 ຕັບລົງກໍມີ ຄືວ່າ ອັນມັນມີສອງອັນເລີຍ. ມື້ນີ້ມາໜ້ອຍ ມື້ອື່ນຊວນກັນມາຫຼາຍໆເດີ ມື້ອື່ນຊວນກັນມາອີກ ຊວນກັນມາຫຼາຍໆ ໃຫ້ໄດ້ຫຼາຍໆຄົນ. ປາກກໍໄດ້ນະ. ພໍແລ້ວ ໄປຫຼາຍວັດ ໄປສົ່ງຢູ່ນອກອີກເດ້. ຫ້າມໄຕ້ທູບ ແລະ ທຽນໃສ່ກ້ອນຫີນ. ອາກາດຮ້ອນກໍອົດເອົາເດີ. ໄປບໍ່ໄດ້ຕິ ກັບຄືນ. ຈຳແລ້ວ ຈຳແລ້ວ ກັບຄືນ. ເອີ ເພິ່ນກະຊິສູດ ມີພາສາຫວຽດພ້ອມ ໃຫ້ສະປີດ ຫ້າມໄຕ້ທູບໄຕ້ທຽນ. ມັກອັນນັ້ນນະ ຕູ້ອັນນັ້ນ ສົ່ງບຸນນີ້ນະ ໄປສະນີສົ່ງບຸນ ແບບດ່ວນໆ ຕົກປະຫຼາດຕາຍ. ເອີ ນີ້ແຫຼະ ມີ ເພິ່ນບໍ່ໃຫ້ສົ່ງຕິ ບອກເຂົ້າມາໂລດ. ຂໍເຊີນຍາດໂຍມເຮົາໄດ້ຟັງ ໄດ້ຮູ້ ໄດ້ເຂົ້າໃຈ. ຕອນນີ້ທາງແມ່ໃຫຍ່ເຮົາກຳລັງທະຍອຍກັນເຂົ້າມາ ສຳລັບພວກເຊີນຍາດໂຍມບ້ານສີເມືອງ ເພື່ອວັດເກົ້າຍອດໜອງຈັນກໍດີ ຢູ່ໃນພຸ້ນນະ ເອີ ຢູ່ໃນພີ້ ສີ່ໝູ່ບ້ານ ຫ້າໝູ່ບ້ານ ບໍລິເວນໃກ້ຄຽງກັນ ແຕ່ເຂົ້າມາຮ່ວມໃນການສູດປະລິດຕະມົງຄົນ ຟັງສູດປະລິດຕະ ເອົາ ເພິ່ນເອົາໄປໄວ້ໃສລະ? ໄວ້ໃສເນາະ? ຢູ່ທາງດ້ານໃນ ຢູ່ນອກຫວາ? ບໍ່ ປົກກະຕິເພິ່ນເອົາໄວ້ຢູ່ນອກ ເອົາໄວ້ຢູ່ຫຼັງ. ດຽວຈັ່ງໃດເອົາໄປເບິ່ງສົງຢູ່ນີ້ກ່ອນ ເຂົ້າໄປສົງຢູ່ໃນ. ອັນນີ້ແມ່ນຫຍັງບໍ່ຮູ້ ວັດສີເມືອງ. ມື້ນີ້ຄົນບໍ່ຫຼາຍປານໃດ ເພາະວ່າເປັນມື້ອັນນ່າ ທຳອິດ ບໍ່ແມ່ນມື້ອື່ນຄົນຊິຫຼາຍ ເພາະມື້ອື່ນເປັນມື້ເນົາ. ແລ້ວ ກໍລອຍຂ້າງຫຼັງ. ໂອ້ ນ້ຳເຂົາຄືເຢັນເດ້ເວີຍ. ເຫັນແລ້ວ ບາງຄົນເຂົາເຈົ້າກໍໃສ່ນ້ຳກ້ອນ ໃສ່ນ້ຳກ້ອນເນາະ. ເຂດນີ້ແມ່ນເຂດແຖວສີເມືອງ. ໂອ້ ເຂົາເຈົ້າລາກລົດໃຫ້ ລາກລົດໃຫ້. ຂອບໃຈເດີ ລາກລົດໃຫ້ນະ ຂອບໃຈເດີ. 5,000 ກີບ 5,000 ກີບ. ເນົາຫັ້ນ ເພິ່ນບໍ່ໃຫ້ຢູ່ບ້ານ. ມາໃສນີ້ ວັດອົງຕື້ ວັດອົງຕື້. ຈາກວັດອົງຕື້ແລ້ວຈຶ່ງໄປວັດອັນນ່າ ຫາຍໂສກ ຫາຍໂສກແລ້ວຈຶ່ງເອົາໄປມີໄຊ ຈຶ່ງມີໂຊກມີໄຊ. ໂອ້ ອົງຕື້ລະຫາຍໂສກ ອົງຕື້ລະຫາຍໂສກ ເປັນເພິ່ນສົມໃຈ. ຫາຍໂສກແລ້ວຈຶ່ງ ໄປວັດອົງຕື້ ອົງຕື້ແລ້ວໄປວັດຫາຍໂສກ ຫາຍໂສກຫາຍເສົ້າແລ້ວກໍໄປວັດມີໂຊກ ໄປວັດມີໄຊ ໃຫ້ມີໂຊກມີໄຊ ຊັ້ນເນາະ. ການສະຖານທີ່ສັກສິດທັງຈິດທັງໃຈ ທັງດ້ານຈິດວິນຍານ ຂອງພໍ່ຂອງແມ່ບັນພະບຸລຸດຂອງເຮົາ ມາຮອດແລ້ວ ມາກາບມາໄຫວ້ອົງສີ ເອີ້ນວ່າຊິເປັນການຖືໂຕ ເປັນການຖືໂຕ ຍັງບໍ່ທັນໄດ້ເປັນຄົນທີ່ອ່ອນນ້ອມຖ່ອມຕົນຢູ່ເນາະ. ມາຮອດແລ້ວຖອດໝວກ ຍ້ອນວ່າຫຍັງ? ຍ້ອນພະສົງອົງຄະເຈົ້າເພິ່ນກໍຍັງບໍ່ໄດ້ໃສ່ໝວກ ພະພຸດທະຮູບເອງກໍຍັງບໍ່ໄດ້ໃສ່ໝວກ ເຮັດຈັ່ງໃດເຮົາຈັ່ງຊິບໍ່ຢູ່ອື່ນເພິ່ນເນາະ? ມີແຕ່ວ່າເຮົາເພິ່ນຍາດໂຍມມາຮອດແລ້ວ ມາໄຫວ້ສັກກາລະບູຊາ ມາເບິ່ງ ສັກສິດ ເພາະວ່າຫຍັງ ວັດອົງຕື້ມະຫາວິຫານຂອງເຮົານີ້ເປັນສະຖານທີ່ສັກສິດທາງດ້ານຈິດທາງດ້ານໃຈຂອງປວງຊົນຊາວລາວ ບັນດາເຜົ່າ ບໍ່ວ່າຈະຢູ່ປະເທດເຮົາເອງກໍດີ ຫຼືວ່າປະເທດອື່ນເມືອງໄກ ຍ້ອນວ່າວັດອົງຕື້ເປັນວັດທີ່ເກົ່າແກ່ທາງດ້ານຮີດຄອງປະເພນີ ທາງດ້ານປະຫວັດສາດຂອງຕົນຍາດໂຍມຂອງເຮົາ ທາງຄະນະສົງຈຶ່ງຢາກໃຫ້ອອກຕົນຍາດໂຍມຂອງເຮົາ ມີຄວາມເຄົາລົບ ມີຄວາມຍຳເກງໃນສິ່ງທີ່ສັກສິດ ເກີດຈາກຈິດຈາກໃຈຂອງບັນພະບຸລຸດຂອງເຮົາໄດ້ເຮັດໄດ້ສ້າງມາ ໂດຍສະເພາະແລ້ວພະເຈົ້າແມ່ອົງຕື້ ປີນີ້ເຖິງແມ່ນວ່າເຮົາຊິບໍ່ໄດ້ສົງບົດສົງພະເຈົ້າແມ່ອົງຕື້ ແຕ່ວ່າເຮົາສາມາດໄດ້ມາຂໍພອນ ໃຫ້ຢູ່ດີມີແຮງສຸຂີໃນຊ່ວງປີໃໝ່ທີ່ຈະມານີ້. ເອົ້າ ແຕ່ເຖິງແມ່ນວ່າອອກຕົນຍາດໂຍມຊິບໍ່ໄດ້ບົດສົງ ແຕ່ກໍຍ້ອນວ່າທາງຄະນະສົງ ພະເດດພະຄຸນພະອາຈານໃຫຍ່ເພິ່ນ ຍັງເຫັນເຖິງຄວາມສຳຄັນຂອງການໄຫວ້ພະຂໍພອນຂອງອອກຕົນຍາດໂຍມ ກໍຈຶ່ງມີການໃຫ້ອອກຕົນຍາດໂຍມໄດ້ມາຮອດຈອດເຖິງແລ້ວ ໄດ້ກາບໄດ້ໄຫວ້ສັກກາລະບູຊາ ເຖິງແມ່ນວ່າຈະບໍ່ໄດ້ຢູ່ທາງດ້ານໃນກໍຕາມ ບໍ່ເປັນຫຍັງ ຢາກໃຫ້ອອກຕົນຍາດໂຍມໄດ້ເຫັນ ເອີ້ນວ່າໄດ້ຊົມພະພຸດທະຮູບທີ່ຫຼໍ່ດ້ວຍທອງສຳລິດທີ່ໃຫຍ່ທີ່ສຸດໃນບ້ານ ໃນເມືອງຂອງເຮົາ. ສະນັ້ນຈຶ່ງຢາກໃຫ້ອອກຕົນຍາດໂຍມຂອງເຮົາມາຮອດຈອດເຖິງແລ້ວ ອົດສົງພະພຸດທະຮູບອົງນ້ອຍແລ້ວ ເຫັນພະເຈົ້າໃຫຍ່ອົງຕື້ກໍສາມາດໄຫວ້ພະຂໍພອນນຳເພິ່ນໄດ້ເດີ. ພະເຈົ້າໃຫຍ່ອົງຕື້ອົງສັກສິດ ສິບບ້ານຊາວຫ້າບ້ານລື ສິບເມືອງຊາວຫ້າເມືອງລື ສິບປະເທດຊາວຫ້າປະເທດລື ເພິ່ນວ່າພະເຈົ້າໃຫຍ່ອົງຕື້ສັກສິດ ມີອີ່ຫຍັງ ມີບັນຫາທາງດ້ານຈິດທາງດ້ານໃຈ ທາງດ້ານຄອບດ້ານຄົວ ກໍມາບຸນມາຂໍພອນພະເຈົ້າໃຫຍ່ອົງຕື້ໄດ້. ນີ້ຄືຄວາມສັກສິດຂອງພະເຈົ້າໃຫຍ່ອົງຕື້ ເຮັດໃຫ້ອອກຕົນຍາດໂຍມຂອງເຮົາໄດ້ມາຮອດຈອດເຖິງແລ້ວ ເວົ້າດັງໂພດນະ ຊິສະແດງຄວາມມຸທິຕາເຄົາລົບສັກກາລະບູຊາດ້ວຍຄວາມອ່ອນນ້ອມຖ່ອມຕົນ. ເຮົາກໍຕ້ອງຖອດໝວກຖອດເກີບກ່ອນທີ່ຈະຂຶ້ນໄປໃນພັດຕະສີມາ. ຍ້ອນວ່າເຮົາເຫັນເຖິງຄວາມສຳຄັນແນວນັ້ນ ເຫັນເຖິງຄວາມສັກສິດ ຢາກໃຫ້ອອກຕົນຍາດໂຍມມີການໄຫວ້ສັກກາລະບູຊາດ້ວຍການສະແດງຄວາມອ່ອນນ້ອມຖ່ອມຕົນ ຄືເຮົາໄດ້ມາເຮັດມາທຳໃນມື້ນີ້ແລ້ວ. ທີ່ສຳຄັນ ໄຫວ້ພະຂໍພອນແລ້ວ ຢ່າລືມໄປຂໍພອນນຳພໍ່ນຳແມ່ເດີ. ຜູ້ລູກຜູ້ຫຼານເອງກໍດີ ພາພໍ່ພາແມ່ໄປກິນເຂົ້າກິນນ້ຳແດ່ເດີ ໃນຊ່ວງປີໃໝ່ ພາພໍ່ພາແມ່ໄປຢ້ຽມໄປເກືອແດ່ ພາພໍ່ພາແມ່ໄປຢ້ຽມແດ່ເນາະ ຢ້ຽມເຂົ້າຢ້ຽມນ້ຳເພິ່ນເດ້ ຊ່ວງປີໃໝ່ນີ້. ເພກຳລັງຊິຍ່າງເຂົ້າໄປວັດຫາຍໂສກ ຈາກຫາຍໂສກແລ້ວຈຶ່ງຊິເຂົ້າໄປວັດມີໄຊ. ອັນຕະລາຍເດ້ ໄວລຸ້ນຢູ່ນີ້ອັນຕະລາຍ ແບບຄັນພໍ່ແມ່ບໍ່ເບິ່ງແດ່ ແລ້ວກະເປັນຫຍັງມາແລ້ວກະເສຍໃຈ. ຮະ? ສ້າງໃໝ່ຕົວລະ ຫຼາຍປີແລ້ວ ເນາະ. ເອົາ ຮັບພອນກັນເດີ ແມ່ອອກເດີ ເອົາ ແຕ່ວ່າເຮົາຈອດເຖິງແລ້ວກໍຮັບພອນນຳຄະນະສົງຂອງເຮົາກ່ອນຊິກັບບ້ານກັບຊ່ອງເນາະ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາ ຍິໂນ ຫຼັງຄາມັນກໍປູຊີມັງເລີຍນະລູກ. ແມ່ນບໍ່? ເຢ ຫຼັງຄາຊີມັງ ປູຊີມັງໄປເລີຍ ຄັກເລີຍເນາະ. ເພິ່ນຊິກຳລັງຊິແປງໃໝ່ຕິ. ເອົາ ປາດຖະໜາສິ່ງໜຶ່ງປະການໃດທີ່ຊອບປະກອບໄປດ້ວຍທຳ ຂໍໃຫ້ໄດ້ດັ່ງຄຳປາດຖະໜາທຸກສິ່ງທຸກປະການ. ໄປຕົວນັ້ນກ່ອນ ໄປພະອົງໃຫຍ່ ໂລກໄພ ສາທຸ. ເຫັນບໍ່ ເພິ່ນຂີ່ອັນນ່າ ປີນີ້ອັນນ່າ ນາງສັງຂານ ເພິ່ນຂີ່ນົກຍູງມາ ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານເນາະ. ເພິ່ນຂີ່ນົກຍູງມາປີນີ້ນະ. ແມ່ອອກນີ້ກະ ສັດທານີ້ກະມາຈາກແມ່ອອກມົນບໍ່ເນາະ? ຄືຊິແມ່ນແມ່ອອກມົນແຫຼະເນາະ. ແມ່ອອກມົນ ບ້ານຫ້ອງສຸພາບເນາະ. ເພິ່ນໄດ້ຕັ້ງຈິດຕັ້ງໃຈເຂົ້າມາຫົດສົງ ພ້ອມດ້ວຍມາຮ່ວມໂມທະນາເປັນຈະຕຸປັດໄຈ 50,000 ກີບ ແລະ ທາງຄະນະສົງຂອງເຮົາໄດ້ຮັບແລ້ວ ສາທຸອະນຸໂມທະນາເດີເນາະ. ແມ່ອອກ ມ້ວນພ້ອມດ້ວຍຄອບຄົວ ມາຮ່ວມໂມທະນາ 50,000 ກີບນະ. ຖ້າຜູ້ໃດສາຍທານສັດທາຄົນໃດນະ ຢາກຈົດເອົາລາຍໝາຍເອົາຊື່ໄວ້ກັບບັດຊີມາຫາໂຊກ ຢາກແຈ້ງຊື່ສຽງຮຽງນາມນຳ ອັນໃດບໍ່ດີໃຫ້ມັນໄຫຼໄປນຳປີເກົ່າ ຫາຍທຸກຫາຍໂສກ ຄະນະສົງຂອງ ສິ່ງບໍ່ດີໃຫ້ມັນໄປນຳປີເກົ່າ ເພື່ອເປັນສີລາຈາລຶກວ່າ ໃຫ້ຫາຍທຸກຫາຍໂສກ ໄດ້ເຂົ້າມາຮ່ວມເປັນສ່ວນໜຶ່ງໃນການສ້າງ ສາພັດທະນາພຸດທະສາສະໜາ. ເອົາ ເປັນຈັ່ງໃດພໍ່ໃຫຍ່ແມ່ໃຫຍ່ເຮົາເນາະ ໃນເມື່ອໄດ້ມາຮອດຈອດເຖິງແລ້ວ ກໍຕັ້ງຈິດຕັ້ງໃຈເດີນະ. ເອົາ ເຂົ້າມາແລ້ວ ເອົາຈັກຊື່ສຽງຮຽງນາມນຳພໍ່ແມ່ຄູບາອາຈານກ່ອນນະ ກ່ອນຊິກັບບ້ານກັບຊ່ອງກັບເຮືອນຂອງເຮົາ. ເອົາ ເປັນຈັ່ງໃດ ທ່ານໃດບໍ່ວ່າ ທ່ານໃດບໍ່ວ່າ ຂໍໃຫ້ມີຊື່ນຳນະ ມີຊື່ໃນການສ້າງບຸນສ້າງກຸສົນ. ເອົາ ຮັບພອນກັນເດີ. ກິນກະແລັມບໍ່? ກິນກະແລັມບໍ່? ໄປ ໄປກິນກະແລັມ ໄປ. ຄົນລະຈອກເດີ ຫ້າມກິນກາຍຈອກ. ເອົາກະແລັມອັນນີ້ເນາະ ອັນນະ ອັນນີ້ແມ່ນວັດມີໄຊ ມາສົງວັດ ມາທ່ຽວເມືອງລາວມ່ວນບໍ່? ອັນນະ ຫົດນ້ຳວັດມີໄຊ ຊິໄດ້ມີໂຊກມີໄຊ ປີໃໝ່ຟ້າໃໝ່ເນາະ ຊິໄດ້ມີໂຊກມີໄຊ. ມັນເໝືອນກັນກັບຢູ່ພຸ້ນບໍ່? ເໝືອນກັນເນາະ ເໝືອນກັນ ຟັງໄດ້ເນາະ ພາສາໄທເນາະ ພາສາລາວກໍຟັງໄດ້.